ພີ່ນ້ອງ ມາພົບກັບຂ້າພະເຈົ້າໃນຢູ່ສວນ ມື້ນີ້ຊິມາແບ່ງປັນ ຫຼືວ່າແນະນຳນ້ອງໆເພື່ອນໆ ຜູ້ໃດທີ່ສົນໃຈຢາກຮຽນຮູ້ກີຕາ ແຕ່ຍັງບໍ່ທັນຮູ້ ກໍເຂົ້າມາເບິ່ງຄລິບນີ້ໄດ້ເນາະ. ເໝາະສຳລັບມືໃໝ່ ແລະ ຜູ້ທີ່ມີພື້ນຖານແລ້ວກໍສາມາດເຂົ້າມາເບິ່ງໄດ້ເນາະ. ມື້ນີ້ຂ້າພະເຈົ້າຈະມາສອນກ່ຽວກັບຄອດ ທັງເຈັດຄອດຢູ່ໃນກີຕານີ້ ນັບແຕ່ A ຮອດ G ເນາະ. ຂ້ານ້ອຍກໍເຊື່ອວ່າຫຼາຍໆຄົນສອນເນາະ ແຕ່ກໍມີວິທີທີ່ແຕກຕ່າງກັນເນາະ. ແຕ່ໃນຄລິບນີ້ ຂ້າພະເຈົ້າຢາກເນັ້ນຄືໃຫ້ຮູ້ເຈັດຄອດໄປກ່ອນ ແລະ ລວບລວມທັງໝົດຈະມີ 14 ຄອດເນາະ ຊິມີ 14 ຄອດ. ໃນ EP 1 ນີ້ເຮົາຈະເຮັດເປັນເຈັດຄອດກ່ອນເນາະ ພີ່ນ້ອງເນາະ. ແລ້ວພີ່ນ້ອງເພື່ອນໆ ຜູ້ໃດຢາກຮູ້ກໍສາມາດຄອມເມັນໄດ້ເນາະ ແລະ EP ຕໍ່ໆໄປເຮົາຈະເຮັດຮ່ວມກັນເປັນ 14 ຄອດ ແລະ ເຮົາຊິອະທິບາຍວ່າຢູ່ໃນຄໍກີຕານີ້ມັນມີຄອດຫຍັງແດ່ເນາະ ຄອດນອກ ແລະ ຮອດຄອດໃນເນາະ. 14 ຄອດ ຖືວ່າເກືອບຈົບສູດເລີຍເນາະ ຄັນຊິເວົ້າເນາະ. ແຕ່ມື້ນີ້ເຮົາຈະມາເອົາເຈັດຄອດສາກ່ອນເນາະ ແລະ ຫຼັງຈາກເບິ່ງຄລິບນີ້ຕອນທ້າຍ ເຮົາຈະມີສະໂລເພີ່ມໃຫ້ຟັງເນາະ. ເຮົາມາເລີ່ມກັນເລີຍເນາະ. ກ່ອນອື່ນກະຕັ້ງສາຍປົກກະຕິເນາະ. ເຮົາມາເລີ່ມຈາກ A ເລີຍເນາະ A ຮອດ G. ກໍປະມານສ່ຳນີ້ເນາະ ເຈັດຄອດກໍຄື A ແລ້ວກໍ B ແລ້ວກໍ C ແລ້ວກໍ D E F ແລ້ວກໍ G. G ນີ້ມີສອງຮູບເນາະ ແບບນີ້ກໍ G ຄືກັນເນາະ. ແລ້ວເຮົາຊິມາລົງລາຍລະອຽດນຳກັນເນາະ. A ນີ້ເຮົາຈະກົດຢູ່ໃນຫ້ອງທີສອງ ສາຍສອງ ສາຍສາມ ສາຍສີ່. B ເຮົາຈະຫຍັບຂ້າມມາໜຶ່ງສຽງເນາະ. ນິ້ວຊີ້ເຮົາກົດຢູ່ໃນສາຍທີໜຶ່ງ ຫ້ອງທີສອງ ແລະ ສາຍທີສາມ ສາຍທີສີ່ ສາຍທີສອງ ຢູ່ໃນຫ້ອງທີສີ່ເນາະ. C ອັນນີ້ກໍປົກກະຕິເນາະ ສາຍສອງຫ້ອງທີໜຶ່ງ ແລ້ວກະສາຍສີ່ຫ້ອງທີສາມ ສາຍຫ້າຫ້ອງທີສາມ ຂໍອະໄພເນາະ ສາຍຫ້າຫ້ອງທີສອງ ສາຍຫ້າຫ້ອງທີສາມ ສາຍສີ່ຫ້ອງທີສອງ. ເວົ້າຫຼົບໜ້າຫຼົບຫຼັງ. D ເນາະ ສາຍໜຶ່ງຢູ່ທີ່ຫ້ອງສອງ ສາຍສາມກໍກົດຢູ່ທີ່ຫ້ອງສອງ ແລ້ວກໍສາຍສອງຢູ່ທີ່ຫ້ອງສາມເນາະ. E ສາຍສາມຢູ່ໃນຫ້ອງທີໜຶ່ງ ແລະ ສາຍສີ່ ສາຍຫ້າຢູ່ໃນຫ້ອງທີສອງ. F ເຮົາກົດຢູ່ນີ້ສອງສາຍເນາະ ຢູ່ໃນຫ້ອງທີໜຶ່ງ ແລະ ສາຍສາມຢູ່ໃນຫ້ອງທີສອງ ແລະ ສາຍສີ່ ສາຍຫ້າຢູ່ໃນຫ້ອງທີສາມ ຫຼືຖ້າແບບນີ້ກໍໄດ້ເນາະ ເປັນ F ແລ້ວເຮົາກໍຮູດຂ້າມມາໜຶ່ງສຽງເປັນ G ເລີຍເນາະ. ຈັບແບບດຽວກັນ ຕ່າງແຕ່ຫ້ອງຊື່ໆເນາະ ຫຼືວ່າເຮົາຈະຈັບແບບນີ້ກໍໄດ້ເນາະ ເປັນ G G ໃໝ່. ອັນນີ້ສາຍໜຶ່ງຢູ່ທີ່ຫ້ອງສາມ ແລ້ວກໍສາຍຫ້າຢູ່ທີ່ຫ້ອງສອງ ສາຍຫົກຢູ່ທີ່ຫ້ອງສາມ ຕົງກັນກັບສາຍທີໜຶ່ງ ຫ້ອງທີສາມເນາະ. ກໍຊິມີປະມານນີ້ເນາະ ພີ່ນ້ອງເນາະ ເພື່ອນໆລອງເອົາໄປຝຶກໄປປັບໃຊ້ເບິ່ງ ຜິດພາດປະການໃດກໍຂໍອະໄພເນາະ. ເຮົາຈະມີສະໂລແຖມເນາະ. ນີ້ເນາະ ຕົວທ້າຍນີ້ແມ່ນເປັນວິທີໜຶ່ງທີ່ເຮົາສາມາດເຂົ້າໃຈໄດ້ໄວ ແລະ ມັນກໍເປັນວິທີທີ່ງ່າຍເນາະ ເພື່ອທີ່ເຮົາຈະຈົດຈຳສຽງເນາະ ເປັນເບສຂອງລຳເພີນທຸກແນວເລີຍເນາະ. ຕື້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  ຕື້ຕື້ຕື້ ເຊິ່ງມັນຈະກົດຢູ່ໃນໂນ້ດຕົວດຽວເນາະ. ສຳລັບຄລິບນີ້ກະຊິມີປະມານນີ້ເນາະ. ຝາກກົດໄລກົດແຊ ແລະ ກໍຂອບໃຈທີ່ຕິດຕາມຮັບຊົມ ແລະ ເບິ່ງຄລິບຈົນຈົບເນາະ. ແລ້ວກໍໂປດຕິດຕາມ EP ຕໍ່ໄປເນາະ ຈະມີຄລິບດີໆເນາະ. ຂໍຂອບໃຈ.